ສະບາຍດີພີ່ນ້ອງ ສາທຸເດີ ເອົາບຸນມາຝາກພີ່ໆເພື່ອນໆນຳກັນພີ່ນ້ອງເອີຍ. ແປດຮ້ອນກໍມີ ໄດ້ຕາມສະບາຍ. ຂອບໃຈຫຼາຍໆເດີ ມີໂອກາດຈະມາຢາມໃໝ່ ຈະມາທຳບຸນທຳທານເຈົ້າ. ມື້ນີ້ຄຳຫຼ້າກໍໄດ້ມາກາບໄຫວ້ຂໍພອນສິ່ງສັກສິດຢູ່ທີ່ວັດໂພງາມພີ່ນ້ອງ. ໂອ້ຍ ເຂົ້າມາແລ້ວກໍອອນຊອນແມ່ພີ່ນ້ອງ ຂົນໜາວຈົນລຸກເດ້. ມີຄວາມເຫຼື້ອມໃສ ແລ້ວກະແບບວ່າອີ່ມໃຈ ອີ່ມອົກອີ່ມໃຈນະພີ່ນ້ອງ ແລ້ວກະດີໃຈທີ່ໄດ້ມາວັດແຫ່ງນີ້ພີ່ນ້ອງ. ອັນນີ້ຈະແມ່ນຊັ້ນລຸ່ມເນາະ ແຕ່ວ່າລົງມາແລ້ວຄືວັງພະຍານາກເລີຍພີ່ນ້ອງ. ປ້າ ງາມແທ້ງາມວ່າ ຄຳຫຼ້າພັດວ່າເປັນຄົນໜຶ່ງທີ່ວ່າມີຄວາມມັກໃນດ້ານພຸດທະສາສະໜາ ຫຼືວ່າເລື່ອງພະຍານາກ ມີຄວາມເຊື່ອພີ່ນ້ອງ. ລົງມາແລ້ວກໍບໍ່ພາດເນາະພີ່ນ້ອງເນາະ ມາກາບໄຫວ້ຂໍພອນ ຂໍໃຫ້ ຂໍແຕ່ແນວດີໆຫັ້ນແຫຼະເນາະພີ່ນ້ອງເນາະ ໃຫ້ເພິ່ນປົກປັກຮັກສາໃຫ້ເຮົາຢູ່ດີມີແຮງ. ອັນນີ້ກໍເປັນທີ່ເພິ່ງທາງໃຈເນາະພີ່ນ້ອງ. ຄຳຫຼ້າເຊື່ອວ່າຫຼາຍໆຄົນ ຖ້າວ່າໄປຫຼິ້ນໄປທ່ຽວ ແລ້ວກໍມີໂປຣແກຣມວ່າເຂົ້າວັດເຂົ້າວານ ທຸກຄົນຕ້ອງອົດໃຈບໍ່ໄດ້ພີ່ນ້ອງ. ການສ້າງນ້ຳກະທຳບຸນ ຫຼືວ່າການສ້າງສິນກິນທານນີ້ເນາະ ເປັນການສະສົມຄວາມດີ ຫຼືວ່າສະສົມພະລັງບຸນ ແຕ້ມບຸນເນາະພີ່ນ້ອງ. ເກັບເລັກປະສົມນ້ອຍ ມີໜ້ອຍກະໂມທະນາຕາມໜ້ອຍ ຕາມກຳລັງສັດທາຂອງເຮົາພີ່ນ້ອງ ຕາມກຳລັງຊັບທີ່ເຮົາມີເນາະພີ່ນ້ອງ. ແລ້ວເພິ່ນກໍມີບ່ອນ ວັດແຫ່ງນີ້ກໍຈະຫຼົ່ມລື່ນພີ່ນ້ອງ ຫຼົ່ມລື່ນພີ່ນ້ອງເອີຍ. ເຈົ້າອາວາດເພິ່ນກໍເຮັດງານ ແລະເພິ່ນກໍກຳລັງ ອັນນະ ເພິ່ນກຳລັງສ້າງຫໍໃໝ່ນະພີ່ນ້ອງ. ພໍດີລົດຕູ້ທີມງານເພິ່ນພາມາແວ່ວັດນີ້ ມາຂໍພອນ ແລ້ວກໍໄດ້ມີໂອກາດມາເຈີທ່ານເຈົ້າອາວາດເນາະ. ເພິ່ນກໍມາອູ້ມາລົມ ມາອະທິບາຍໃຫ້ຟັງວ່າ ອັນວັດນີ້ກຳລັງຈະສ້າງໃໝ່ ຖ້າວ່າພີ່ໆເພື່ອນໆ ຫຼືວ່າຢູທູບເບີທ່ານໃດມີຄວາມເຫຼື້ອມໃສຢາກໂມທະນາທານ ເປັນການສ້າງສົມບຸນນະ ເພິ່ນກະວ່າເຊີນໄປໂມທະນາໄດ້ເນາະ ທີ່ວັດແຫ່ງນີ້. ມາຮອດແລ້ວກໍບໍ່ພາດໄດ໋ພີ່ນ້ອງ ກໍຕ້ອງໄດ້ເກັບພາບໄວ້ເປັນທີ່ລະນຶກເນາະ. ບາງມີການຖ່າຍຮູບເດ້ ແລ້ວຄຳຫຼ້າກໍພໍດີວ່າໃຫ້ໂຊເຟີລົດເນາະພີ່ນ້ອງ ຖ່າຍວິດີໂອໃຫ້ ແລ້ວກໍກັບທີມງານກໍມານັ່ງນຳເຈົ້າອາວາດເນາະ ມານັ່ງກາບໄຫວ້ຂໍພອນ ມາອູ້ມາລົມເພິ່ນ ກະໂມທະນາຜູ້ລະເລັກລະນ້ອຍຊັ້ນແຫຼະພີ່ນ້ອງເອີຍ. ຕາມກຳລັງຊັບທີ່ເຮົາມີເນາະ ມີໜ້ອຍທານໜ້ອຍ ມີຫຼາຍກະທານຫຼາຍ ຄືຄຳຫຼ້າວ່າແຫຼະ. ອັນນີ້ກໍເປັນທີ່ເພິ່ງທາງໃຈເດ້ພີ່ນ້ອງ. ຜູ້ໃດມາວັດແຫ່ງນີ້ ຄຳຫຼ້າເຊື່ອ 100% ວ່າອົດບໍ່ໄດ້ ຈະຕ້ອງໄດ້ໂມທະນາປັດໄຈໃນການສ້າງສິນກິນທານ ໃນການສ້າງວັດສ້າງວາ ສ້າງພຸດທະສາສະໜາໃຫ້ມີຄວາມຈະເລີນຮຸ່ງເຮືອງໃນຕໍ່ໄປຫັ້ນນະພີ່ນ້ອງເອີຍ. ຄຳຫຼ້າເຊື່ອເນາະ ທຸກຄົນກໍຄືຊິເປັນແບບຄຳຫຼ້າແຫຼະ ຖ້າເຂົ້າວັດເຂົ້າວາແລ້ວກໍອົດບໍ່ໄດ້ ກໍຕ້ອງໄດ້ອະນຸໂມທະນາປັດໄຈອັນລະເລັກອັນລະນ້ອຍພີ່ນ້ອງ. ອັນນີ້ກໍເປັນຄວາມດີໃຈທີ່ໄດ້ມາເຫັນ ແລ້ວໄດ້ມາກາບມາໄຫວ້ ມາຂໍລາຂໍພອນພີ່ນ້ອງ. ສາທຸ ວັດໂພງາມເນາະ ອຳເພີໂພນພິໄສ ໂດຍ ເຊີນທຸກຄົນເດີ ເຊີນທຸກຄົນເດີ ເປັນວັດທີ່ສ້າງໃໝ່ ມາສ້າງ ເມື່ອນີ້ແຫຼະ ຂ້ອຍຊິໄດ້ໃຊ້ຫົກໂຕແລ້ວ ຂ້ອຍຊິດັງໂລດແຫຼະ. ແປັບເດີ ແປັບອີກ ແປັບອີກ. ຄືເລື່ອງຂອງໂຕເລີຍກັບມາສ້າງວັດເນາະ. ພີ່ນ້ອງເອີຍ ສ້າງວັດ. ເຫັນທຸກຄົນບໍ່? ແຈ້ນະບໍ່ເຫັນ ແຈ້ຄຳແກ້ວເດ້ບໍ່ເຫັນນະ. ຄຳແກ້ວບໍ່ເຫັນນະ ບໍ່ໄດ້ໄດ໋. ຂໍຂອບຄຸນພີ່ໆເພື່ອນໆທຸກທ່ານທຸກບ້ານ ທີ່ໃຫ້ກຽດຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳຫຼ້າຊາແນວດ້ວຍເດີ. ຂອບຄຸນມາກໆ ແລ້ວກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ. ຄິດຫວັງສິ່ງໃດກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາເນາະພີ່ນ້ອງເນາະ. ບາຍບາຍ ໂຊກດີ ພົບກັນໃໝ່ໃນຄລິບໜ້າ.